ສະບາຍດີທ່ານຜູ້ຊົມ ມາແລ້ວ ມາແລ້ວ ທີເດັດມາແລ້ວເນາະ. ອັນນີ້ກໍເປັນພາບບັນຍາກາດສົດໆ ທີ່ຖ່າຍທອດໃຫ້ຍາພໍ່ຍາແມ່ຍາປ້າຍາລຸງ ອ້າຍເອື້ອຍນ້ອງ ນ້າບ່າວນ້າສາວ ຜູ້ບ່າວຜູ້ແພ້ວ ຕະຫຼອດຮອດມິດໝໍແຄນ ແຟນໝໍເພງ ນັກເລງໝໍຮ້ອງ ຍາດພີ່ນ້ອງໝໍພິນ ສິນລະປິນໝໍລຳ ທຸກທ່ານທຸກຄົນເນາະ ທີ່ກຳລັງຕິດຕາມຮັບຊົມຮັບເບິ່ງການຖ່າຍບັນທຶກຄລິບວິດີໂອໄວ້ເປັນຄວາມຊົງຈຳ ເປັນເມມໂມຣີ. ອັນນີ້ກໍເປັນພາບບັນຍາກາດການແຫ່ບຸນກະຖິນຢູ່ທີ່ວັດພະຍອດແກ້ວ ແກ້ວ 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 ທຳມະຍານາຣາມ ຊິດນີ ປະເທດອອສເຕຣເລຍ. ນີ້ກໍເຫັນທັງຍາພໍ່ຍາແມ່ເຮົາ ໂອ້ຍ ມີຄວາມເບີກບານມ່ວນຊື່ນ ເບິ່ງທຸກຄົນກໍມີສີໜ້າຍິ້ມແຍ້ມແຈ່ມໃສດີເນາະ ສະແດງເຖິງທຸກທ່ານທຸກຄົນກໍມີຈິດໃຈທີ່ເປັນບຸນເປັນກຸສົນ. ນີ້ ບໍ່ວ່າຈະເປັນທັງຝຣັ່ງອັ່ງໝໍ້ ຕະຫຼອດຮອດເຖົ້າແກ່ຍິງຊາຍນ້ອຍໃຫຍ່ ທຸກທ່ານທຸກຄົນຍິ້ມແຍ້ມແຈ່ມໃສ ເບີກບານມ່ວນຊື່ນ. ໂອ້ຍ ແທ້ເອົາວ່າທ່ານຜູ້ຊົມເອີຍເນາະ. ອັນນີ້ກໍເປັນພາບບັນຍາກາດທີ່ຖ່າຍໃຫ້ຍາພໍ່ຍາແມ່ເຮົາເດີ ຜູ້ໃດທີ່ບໍ່ໄດ້ມາເນາະ ກໍໃຫ້ເບິ່ງຄລິບວິດີໂອນີ້. ແຕ່ສຳລັບຜູ້ໃດມາແລ້ວ ກໍໃຫ້ເບິ່ງຄລິບຕົວເອງວ່າຕົວເອງມີຮູບ ມີໜ້າມີຕາໃນຄລິບວິດີໂອນີ້ບໍ່. ຄັນມີແລ້ວກໍສະແດງຄວາມດີໃຈນຳເດີເນາະ. ນີ້ກໍເປັນພາບບັນຍາກາດທີ່ທິດເດັ່ນໄດ້ຖ່າຍໄວ້ໃຫ້ພໍ່ແມ່ນີ້ເນາະ. ໂອ້ຍ ທຸກຄົນເຫັນກ້ອງນີ້ກໍອົດໃຈບໍ່ໄດ້ ຢາກຍຸ ຢາກຍ້ອນ ຢາກຟ້ອນ ຢາກໃສ່ໂລດແຫຼະເນາະ. ນີ້ກໍເປັນພາບບັນຍາກາດແຫ່ງຄວາມເບີກບານມ່ວນຊື່ນທ່ານຜູ້ຊົມ. ມື້ນີ້ກໍຖືວ່າເປັນວັນທີ 2 ເດືອນ 11 2025 ເນາະ. ນີ້ເຫັນບໍ່ ໂອ້ຍ ທຸກຜູ້ຄົນກໍສະແດງລີລາທ່າທີ ໂດຍເຕັ້ນພ້ອມກັບສຽງເພງຢ່າງຄຶກຄື້ນທ່ານຜູ້ຊົມ ຢ່າງຄຶກຄື້ນ. ອັນນີ້ຄືບຸນບ້ານເຮົາ. ແລ້ວກໍມາເຫັນເຈ້ໃຫຍ່ເພິ່ນ ໂອ້ຍ ນີ້ ຊຸບເປີເນາະ ຊຸບເປີຢູທູບເບີ ເພິ່ນກໍໄດ້ມາທຳຂ່າວເນາະ. ເອົາ ກໍຂໍສະແດງຄວາມດີອົກດີໃຈນຳເດີ ທຸກທ່ານທຸກຄົນ. ນີ້ຍາແມ່ຕຸ້ຍ ໂອ້ຍ ນີ້ເຫັນບໍ່ ທັງຜົວທັງເມຍພ້ອມຈິດພ້ອມໃຈກັນເນາະ ສ້າງບຸນສ້າງກຸສົນ ບຸນກະຖິນຄັ້ງດຽວ ປີໜຶ່ງຄັ້ງໜຶ່ງ ມີປີດຽວທ່ານຜູ້ຊົມ. ເອົາ ນີ້ກໍຈະຖ່າຍໄປເລື້ອຍໆທ່ານຜູ້ຊົມ ຖ່າຍໄປເລື້ອຍໆ ເພາະວ່າປີນີ້ກໍ ໂອ້ຍ ຄົນລົ້ນວັດເຫຼືອວ່າທ່ານຜູ້ຊົມເອີຍ ຍ່າງກະເກືອບຊິບໍ່ໄຫວທ່ານຜູ້ຊົມເອີຍ ມັນແຫຍ່ ມັນແໜ້ນ ມັນໜາ. ເພາະວ່າອັນນີ້ສະແດງເຖິງພະລັງສັດທົງສັດທາຂອງພໍ່ແມ່ພີ່ນ້ອງຂອງພວກເຮົານີ້. ຍາແມ່ຕູ້ເຮົາເຖິງຈະຂີ່ລົດ ນັ່ງຢູ່ລົດກະມາຮ່ວມທ່ານຜູ້ຊົມ. ໂອ້ຍ ອັນນີ້ຖືວ່າເປັນບຸນເປັນມະຫາກຸສົນຢ່າງຍິ່ງໃຫຍ່ ຢ່າງໃຫຍ່ຫຼວງເນາະ ສຳລັບບຸນກະຖິນວັດພະຍອດແກ້ວ. ເຫັນບໍ່ ທຸກທ່ານທຸກຄົນກະຊິຕົບມືຊົມຊອກຊົມເຊີຍ ເບີກບານມ່ວນຊື່ນ ເພາະວ່າປີນີ້ເພິ່ນກະໃສ່ຕູ້ຕັ້ງວ່າສີ່ດ້ານ ສີ່ທິດ ສີ່ແຈ ສີ່ມຸມ ສີ່ໜ່ວຍ ປາດໂທ້ ກະເຮັດໃຫ້ພາບບັນຍາກາດນີ້ມີຄວາມຄຶກຄື້ນ ມີສີ ມີສັນ ມີວັນ ມີແສງສີສຽງຄົບເຄື່ອງ. ປີນີ້ຖືວ່າເປັນພາບບັນຍາກາດແຫ່ງຄວາມເບີກບານມ່ວນຊື່ນ ເຕັມອົກເຕັມໃຈ. ຍາພໍ່ຍາແມ່ເຮົານີ້ ພັນລະຍາຂອງຜູ້ຂ້າກໍຖືຕົ້ນກະລະພຶກ ກະເຕັ້ນຕ້ອງເຕາະຕ້ອງຕ່ອຍ. ໂອ້ຍ ນີ້ມັນບໍ່ທຳມະດາທ່ານຜູ້ຊົມເນາະ. ອັນນີ້ຖືວ່າເປັນນາງແບບ ນາງງາມ ນາງແດນເຊີເດ້ນີ້. ນີ້ ໂອ້ຍ ເຕັ້ນບໍ່ເຊົາທ່ານຜູ້ຊົມເອີຍ ເຕັ້ນສາມລອບຂອບສາມທີ. ອັນນີ້ເອີ້ນວ່າດ້ວຍຄວາມດີອົກດີໃຈ ພູມອົກພູມໃຈເນາະ ຄັ້ງໜຶ່ງຄັ້ງດຽວໄດ້ມາສ້າງບຸນຢູ່ວັດພະຍອດແກ້ວ ບຸນກະຖິນ ຖືວ່າເປັນບຸນໃຫຍ່ເນາະ. ຜູ້ໃດໄດ້ສ້າງໄດ້ສັດທາ ມີຄວາມເຫຼື້ອມໃສສັດທາແລ້ວ ເພິ່ນວ່າເກີດຊາດໃດກໍຈະເປັນບຸກຄົນທີ່ມີເງິນ ມີເງິນມີທອງ ເງິນໄຫຼນອງ ທອງຫຼັ່ງມາ ເພິ່ນວ່າກິນບໍ່ບົກ ຈົກກໍບໍ່ລົງ ທ່ານຜູ້ຊົມເອີຍ ເຫັນບໍ່? ນີ້ເຫັນບໍ່ ທຸກທ່ານທຸກຄົນກໍ ໂອ້ຍ ຍິ້ມແຍ້ມແຈ່ມໃສດີທ່ານຜູ້ຊົມ. ຜູ້ໃດເບິ່ງຄລິບນີ້ແລ້ວກໍຂໍໃຫ້ມີໂຊກມີໄຊເດີ ອະນຸໂມທະນາບຸນນຳກັນເບິດທຸກທ່ານທຸກຄົນເນາະ ຍາພໍ່ຍາແມ່ເຮົາ. ເບິ່ງແລ້ວກໍຢ່າລືມກົດຫົວຈອກຫົວໃຈ ກົດໄລໃຫ້ແດ່ເນາະ ຄົນລະໄລ ຄົນລະສອງໄລ. ຄັນວ່າຖືກອົກຖືກໃຈ ເພິ່ນວ່າຖືກອົກກໍກົດໄລ ຖືກໃຈກໍກົດແຊທ່ານຜູ້ຊົມ. ນີ້ເຫັນບໍ່ ພາບບັນຍາກາດຖ່າຍໃຫ້ຍາພໍ່ຍາແມ່ເຮົາເນາະ ຢູ່ທາງບ້ານໄດ້ເບິ່ງໄດ້ຊົມ. ສຳລັບທ່ານໃດທີ່ບໍ່ໄດ້ມາປີນີ້ກໍ ໂອ້ຍ ໄສ້ເຈ້ຍເສຍໃຈທ່ານຜູ້ຊົມເອີຍ. ນີ້ເຫັນບໍ່ ເປັນພາບບັນຍາກາດສົດໆ ທັງຍາພໍ່ຍາແມ່ເຮົາ ເວລາແຫ່ກະຖິນກໍອົດບໍ່ໄດ້ ຈັບໂທລະສັບມາຖ່າຍຫອກຖ່າຍຮູບ ບັນທຶກວິດີໂອໄວ້ເນາະ ເປັນຄວາມຊົງຈຳ ເປັນເມມໂມຣີເນາະ ເພື່ອຈະໄດ້ເບິ່ງຍ້ອນຫຼັງ. ຫຼານນ້ອຍເຮົາກໍມາ ປາດໂທ້ ຫຼານນ້ອຍ ເປັນຕາຮັກເປັນຕາແພງ. ອັນນີ້ກໍຄະນະກຳມະການເນາະ ຜູ້ຮັກສາຜ້າໄຕ ຍາແມ່ສະຫວີ ຍາແມ່ໝວຍເກ້ຍ ເພິ່ນກໍນັ່ງເຝົ້າຜ້າໄຕ ເພື່ອຈະໄດ້ຂຽນຕ້ອນຮັບຊື່ສຽງຮຽງນາມ ເຈົ້າພາບເຈົ້າບຸນລະສັດທາ ທີ່ມາລົງຊື່ລົງສຽງ ຝາກຊື່ໄວ້ເປັນບຸນ ຝາກນາມສະກຸນເປັນບາລະມີ ຝາກຄວາມດີໄວ້ໃນພະພຸດທະສາສະໜາເນາະ. ຖືວ່າບຸນກະຖິນປີນີ້ກະຂໍອະນຸໂມທະນາຊົມເຊີຍເນາະ ແລະ ຂໍອະນຸໂມທະນາຢ່າງສູງຍິ່ງ ໂດຍສະເພາະແມ່ນສະແດງຄວາມຂອບອົກຂອບໃຈທາງຄະນະພະສົງອົງຄະເຈົ້າ ທີ່ຈັດສະຖານທີ່ງາມຫຼາຍ ຄະນະກຳມະການເຮົາ ຖືວ່າໄດ້ເຕົ້າໂຮມພໍ່ແມ່ພີ່ນ້ອງປະຊາຊົນນານາຊາດເນາະ ທີ່ມາຮ່ວມຢ່າງມາກໜ້າຫຼາຍຕາ. ອັນນີ້ກະຂໍສະແດງຄວາມຊົມເຊີຍໃນນາມສ່ວນຕົວເນາະ ແລະ ຂໍອະນຸໂມທະນາທຸກທ່ານທຸກຄົນເດີ ທີ່ມາຮ່ວມບຸນທອດກະຖິນປະຈຳປີ 2025 ທີ່ວັດພະຍອດແກ້ວເຮົາປີນີ້ ຖືວ່າມ່ວນຫຼາຍເນາະ ມ່ວນຫຼາຍ ເຫັນໄດ້ເຖິງຮອຍຍິ້ມ ເຫັນໄດ້ເຖິງການໂຍນເຍາະ ຟ້ອນແອະແອນເນາະ ມາແລ່ນແຕ້ນໆເນາະ ອ້ອມພະທາດສີມາ ອ້ອມສິມ. ໂອ້ຍ ທຸກທ່ານທຸກຄົນເຫັນຕົ້ນກະຖິນກະອົດບໍ່ໄດ້ ຢາກອຸປະໂມທະນາ ຜູ້ໃດກະເກາະຫ້ອຍນຳແດ່ ຜູ້ຫ້າຜູ້ສິບເນາະ. ອັນນີ້ເຮົາກະຈະໄດ້ໄປຖວາຍໃຫ້ແກ່ພະສົງອົງຄະເຈົ້າ ເພື່ອຈະໄດ້ເພິ່ນບຳລຸງວັດວາພຸດທະສາສະໜາຕໍ່ໄປເນາະ. ນີ້ຄືດ້ານໃນສິມພະທາດສີມາ. ຊິພາທຸກທ່ານທຸກຄົນໄປເບິ່ງດ້ານບົນທ່ານຜູ້ຊົມ. ນີ້ເຫັນບໍ່ ປາດທິໂທ ທ່ານຜູ້ຊົມ ດ້ານມຸມສູງ ເຫັນວ່າຈຳນວນຄົນນີ້ ປາ ຫຼາຍກະດັກກະດໍ້ ປີນີ້ຖືວ່າຫຼາຍເປັນຄັ້ງປະຫວັດສາດ ປະຫວັດຕິການທ່ານຜູ້ຊົມ ຖືວ່າຫຼາຍອີ່ຫຼີອະຫຼໍເນາະ. ເອົາ ຈັ່ງໃດກໍຂໍອະນຸໂມທະນາເດີ ຍາພໍ່ຍາແມ່ ຍາປ້າຍາລຸງ ນ້າບ່າວນ້າສາວ ຜູ້ບ່າວຜູ້ແພ້ວ ຕະຫຼອດເບິດທຸກທ່ານທຸກຜູ້ທຸກຄົນເນາະ. ໄດ້ເບິ່ງຄລິບນີ້ແລ້ວ ຢ່າລືມກົດໄລກົດແຊ ກົດຄອມເມັນ ໃຫ້ກຳລັງແຮງຈິດແຮງໃຈ ໃຫ້ຕາມໄດ້ ທານຕາມໄດ້ ໃຫ້ຕາມມີ ຍິ່ງທານຍິ່ງໄດ້ ຍິ່ງໃຫ້ກໍຍິ່ງມີ ທານມາແລ້ວເປັນຂອງເຮົາຄືເກົ່າ ມັນຫາກໄຫຼຫຼັງເຂົ້າໝື່ນເທົ່າພັນທະວີ ພໍ່ແມ່ພີ່ນ້ອງເຮົາເນາະ. ເອົາ ມາຮອດຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນເດີທ່ານຜູ້ຊົມເດີ. ຂໍໃຫ້ທຸກທ່ານທຸກຄົນມີອາຍຸ ວັນນະ ສຸຂະ ພະລະ. ຂໍຂອບໃຈ ທິດເດັ່ນ ຂໍບາຍບາຍ ບາຍບາຍ.